ຄົນເມືອງລາວ ກັບເພິ່ນຊິມາເອົາຜົວນະຄົນຕ່າງປະເທດ. ຄົນລາວນີ້ແຫຼະໄປທຳງານ ໄປເຮັດວຽກຢູ່ຕ່າງປະເທດ ທຳງານ. ແລ້ວມາແລ້ວຢາກໄດ້ຜົວ ຢາກໄດ້ເມຍ ຢາກໄດ້ເມຍສົດຫັ້ນນາ ວ່າເຂົາເວົ້າວ່າສົດແບບຄັກຫັ້ນເດ້. ນາງນີ້ກໍຄິດວ່າເຂົາຢາກໄດ້ເມຍ ຢາກໄດ້ຄົນສົດ ວ່າຈັ່ງຊີ້ສາ. ເພິ່ນກໍບໍ່ໄດ້ສົດແລ້ວ ເພິ່ນກໍແຕ່ງງານກັນ ແມ່ເພິ່ນໃຫ້ເອົາມາເອົາອັນ ຫາຜົວໃຫ້ຢູ່ເມືອງນອກ. ແຕ່ງງານກັນແລ້ວ ເຂົາເຈົ້າວ່າສົດ ເຂົາເຈົ້າວ່າສົດແລ້ວມີເລືອດອອກ ເພິ່ນວ່າ. ໂອ້ຍ ອີແມ່ ສົດແລ້ວມີເລືອດອອກ. ນາງຫັ້ນນະ ເພິ່ນມັກນ້ຳຂຽວ. ແລະມື້ນະ ຂອງເພິ່ນເວົ້າວ່າ ສົດແລ້ວຕ້ອງມີເລືອດອອກ ແລ້ວເພິ່ນເອົານ້ຳແດງໄປມ້ຽນໃນຫົວບ່ອນນອນ. ຊິເຂົ້າ ເພິ່ນມັກນ້ຳຂຽວ. ເຂົ້າໄປໂລດ ອັນແມ່ລາວເຂົ້າໄປກ່ອນ ລາວຊິເຂົ້າ ອັນຊິເຂົ້າຫ້ອງຫັ້ນເດ້. ແມ່ຊິເຂົ້າໄປແລ້ວວ່າໄປເຫັນອັນນ້ຳແດງຢູ່ໃນຫົວບ່ອນນອນລູກ. ໃຜເພິ່ນເອົາມາມ້ຽນໃນນີ້ ເພິ່ນວ່າ ອີນາງມັນມັກນ້ຳຂຽວເດ້ ເພິ່ນວ່າ. ເຂົ້າໄປກໍບໍ່ໄດ້ເບິ່ງແລ້ວ ພໍ່ແອເພິ່ນເອົານ້ຳຂຽວຊ້ຳມາປາມ້ຽນຫັ້ນ ຫົວບ່ອນນອນ. ມອດໄຟເຂົ້າໄປແລ້ວບາດນີ້ ເຮັດກັນແລ້ວ ເພິ່ນເຮັດແລ້ວ ແລ້ວເພິ່ນກໍຊິເອົານ້ຳແດງເພິ່ນໃນຫົວບ່ອນນອນມາສິດໃສ່ບ່ອນນອນ ໃຫ້ມັນເລືອດອອກ. ເພາະວ່າເພິ່ນກໍຄວ້າມາແລ້ວວ່າເປັນນ້ຳຂຽວ ເປີດໄຟເບິ່ງວ່າ ຜົວແລ້ວ ປາດໂທ້ ຕັ້ງແຕ່ເກີດຫັ້ນບໍ່ເຄີຍເຫັນວ່າມີຫີແຕກວ່າ ແຮງສົດນະ ແຕ່ກີ້ເຄີຍເຫັນຄົນສົດມາ ປານມາແຮງເຫັນ ມີຫີແຕກຂຽວເບິດ.